ບາງຄົນກໍອາດຈະມີຄຳຖາມເນາະວ່າ ຄອມພິວເຕີສາມາດເບິ່ງຮູບຄືກັບຕາຄົນເຮົາເຫັນໄດ້ບໍ່? ມື້ນີ້ເຮົາຈະພາທຸກຄົນມາເບິ່ງ ແລ້ວກໍເຂົ້າໃຈນຳກັນວ່າມັນເປັນຄວາມຈິງຄືແນວໃດ. ເລີ່ມເລີຍ. ເມື່ອເຮົາເບິ່ງເຂົ້າໄປໃນຮູບພາບເນາະ, ສິ່ງທີ່ຕາຂອງມະນຸດຂອງພວກເຮົາໄດ້ເຫັນຢູ່ປັດຈຸບັນນີ້, ເຮົາຈະເຫັນສີ ແລະ ອົງປະກອບຂອງຮູບພາບ, ແຕ່ມັນຈະແຕກຕ່າງຈາກຄອມພິວເຕີທີ່ເຫັນຮູບພາບທີ່ເຮົາເຂົ້າໃຈໃນ ໂດຍທີ່ວ່າຄອມພິວເຕີເພິ່ນຈະອາໄສສາມຫຼັກການພື້ນຖານ ຢ່າງເຊັ່ນວ່າ ຂະໜາດຄວາມສູງ, ຄວາມກວ້າງ, ຄວາມຍາວ ແລະ ກໍສີທີ່ປະກອບເຂົ້າໄປໃນຮູບພາບ ແລະ ເຄື່ອງມືທີ່ວ່າຄອມພິວເຕີຈະເຫັນໃນຮູບພາບນັ້ນ ສ່ວນຫຼາຍແລ້ວຈະແມ່ນເຫັນເປັນຕົວເລກ ແລະ ຕົວເລກຕົວນີ້ຈະສ້າງເປັນອົງປະກອບນັບຫຼາຍຮ້ອຍລ້ານ ຫຼື ເປັນພັນລ້ານ ໃນສ້າງມາພຽງໜຶ່ງພາບ ເພື່ອໃຫ້ຄອມພິວເຕີເຂົ້າໃຈຮູບພາບນັ້ນແມ່ນຫຍັງ. ເພື່ອໃຫ້ເຫັນພາບຕົວນີ້ ເຮົາມາເບິ່ງກຣາຟກັນວ່າຄອມພິວເຕີນັ້ນແມ່ນເຫັນໄດ້ຈັ່ງໃດ. ຢ່າງເຊັ່ນວ່າ ມີ input layer output layer ນີ້ ຢ່າງເຊັ່ນວ່າຮູບນີ້ຮູບດຽວ 1000 ຄູນ 1000 ແລະ ສາມຮູບນີ້ ໃນ layer ຕົວນີ້ມັນຈະສ້າງຮູບພາບດຶງເຂົ້າມາ 1000 ເພື່ອມາຄຳຕອບວ່າ output layer 3000 ລ້ານກວ່າໂຕ ເພື່ອໃນສ້າງ layer ດຽວ layer ທຳອິດທີ່ຕາຂອງມະນຸດເຮົາ. ເພື່ອເບິ່ງໃຫ້ເຂົ້າໃຈເລິກເຂົ້າໄປອີກເນາະ, ເຮົາມາເບິ່ງໂຄງສ້າງຕົວ input ຕົວນີ້. ຕົວນີ້ແມ່ນ node ທີ່ວ່າມັນແປງຕົວເລກພວກນີ້ ເພື່ອວ່າມາໃຫ້ຄອມພິວເຕີເຂົ້າໃຈ. ຄອມພິວເຕີຈະເຂົ້າໃຈກໍຕໍ່ເມື່ອວ່າຮູບພາບຕົວນັ້ນມັນເປັນຕົວເລກທີ່ວ່າຄວາມຖືກຕ້ອງ ຢ່າງເຊັ່ນ 0 ເປີເຊັນ 100 ເປີເຊັນ. ແຕ່ເບື້ອງຫຼັງຂອງຄວາມເຂົ້າໃຈຂອງຄອມພິວເຕີນັ້ນກໍຄື ພະລັງໃນການປະມວນຜົນນີ້ ໃນຕົວເລກພວກນີ້ຈະເອົາຈຳແນກອອກມາ ມາເປັນ layer ເປັນຊັ້ນ ເປັນຊັ້ນ ໃຫ້ຄອມພິວເຕີມີຄວາມຮູ້ ແລະ ເຂົ້າໃຈໃນຕົວອັກສອນ ໂດຍທີ່ວ່າເປັນຕົວເລກ ແລ້ວໃຫ້ຄອມພິວເຕີເຂົ້າໃຈຄ່າຂອງກຸ່ມນີ້ ໝາຍເຖິງເລກຕົວນີ້ ເລກຕົວນີ້ ໜຶ່ງຮູບພາບມັນອອກມາເພື່ອຈຳນວນ ຢ່າງເຊັ່ນວ່າສູດຕົວນີ້ 3 ຄູນ 3 ເພື່ອມາແຍກເປັນກິດ ເປັນພາກ ເປັນສ່ວນ ເພື່ອໃຫ້ເຂົ້າໃຈເຫັນພາບອັນລວມເນາະ. ຄອມພິວເຕີມັນຈະສະແກນຮູບພາບພວກນີ້ເນາະ ຈາກສຸດ ຈາກຊ້າຍຫຍັງເນາະ 3 ຄູນ 3 ນີ້ເນາະ 3 ຄູນ 3 ນີ້ມັນເລກຫຍັງ ເພື່ອປະມວນມາເປັນຊຸດຄຳສັ່ງ. ໂອ້ 38 ຕົວນີ້ແມ່ນເລກນີ້ ຊຸດທາງກາງຫຍັບມາອີກ 3 ແມ່ນຕົວນີ້ ແມ່ນໄດ້ເລກຕົວນີ້. ໃນຕົວນີ້ຄອມພິວເຕີມັນຈະໄລ່ລຽງ ໄລ່ໄປ ໄລ່ໄປຕາມພາຣາມິເຕີທີ່ເຮົາຕັ້ງຂຶ້ນມາເນາະ ວ່າຈະເປັນ 3. ຍົກຕົວຢ່າງຢ່າງເຊັ່ນວ່າຮູບພາບລົດຖີບຕົວນີ້ ທີ່ວ່າຄອມພິວເຕີມັນເຫັນ ເພິ່ນຈະອາໄສຮູບພາບໜຶ່ງພາບນີ້ໃນລົດຖີບນີ້ ແຍກອອກມາເປັນສ່ວນ ສ່ວນ ອອກມາວ່າມັນມີ noise ແນວໃດ ໝາຍຄວາມວ່າມັນມີຄ່າທີ່ວ່າມັນປ່ຽນໄປເນາະ ໝາຍຄວາມວ່າຄ່າອາດຈະບໍ່ຖືກເນາະ noise ຕົວນີ້ ມັນອາດຈະເຮັດໃຫ້ຜິດພ້ຽນຕົວນີ້. ໃນພວກເຫຼົ່ານີ້ ຂໍ້ມູນທີ່ໄດ້ມານີ້ເປັນຕົວເລກນີ້ ເຂົາແລ້ວເອົາມາປະເມີນ ແລ້ວເອົາເອີ້ນວ່າມາສັງລວມ ຢ່າງເຊັ່ນວ່າຕົວນີ້ ຢ່າງເຊັ່ນວ່າອີກຕົວຢ່າງໜຶ່ງຄືຕຶກອັນປ່ອງຢ້ຽມຂອງອາຄານນີ້ ໃນປ່ອງຢ້ຽມອາຄານນີ້ມັນຈະມີຫຍັງແດ່ທີ່ເປັນຄີອົງປະກອບຫຼັກ ມັນຈະອອກມາຕົວເລກຮ້ອຍ ຫຼື ພັນລ້ານໂຕພາຣາມິເຕີອອກມາ ເພື່ອໃຫ້ເຮົາຈຳແນກອອກມາວ່າ ຕົວນີ້ແມ່ນຮູບພາບຂອງເຮືອນເດີ ຕົວນີ້ແມ່ນຮູບພາບຂອງອາຄານ ເພື່ອໃຫ້ຄອມພິວເຕີນີ້ເຂົ້າໃຈອົງປະກອບຕົວນີ້. ໃນຕົວເລກຕົວນີ້ມະຫາສານເປັນພັນລ້ານໂຕ ທີ່ວ່າເຮັດໃຫ້ຄອມພິວເຕີເຮົາເຂົ້າໃຈອົງປະກອບຂອງຮູບໃດໜຶ່ງທີ່ເກີດອອກມາຕົວນີ້ ແລ້ວປະເມີນອອກມາເພື່ອ flat network. ບາງຄົນກໍໃຊ້ເຄື່ອງສັ່ງ ReLU ນີ້ ມັນກໍເປັນຫຼັກການດຽວຂອງ Neural Network CNN ນີ້ ໃນການປະເມີນຈຳແນກຮູບພາບອອກມາວ່າ ຕົວນີ້ກຸ່ມຄຳສັ່ງນີ້ເຮົາປະເມີນອອກມາ Max Pooling ດຶງອອກມາໄດ້ເລກນີ້ ມັນແມ່ນຕົວໃດ ດຶງອອກມາຈາກເລກນີ້ ມັນແມ່ນຕົວໃດ ແລະ ຈະໄດ້ຄຳສັ່ງຂໍ້ມູນອອກມາ ເພື່ອວ່າ ເພື່ອໃຫ້ເຂົ້າໃຈຊອກຫາຄວາມໝາຍ ຄຳຕອບທີ່ຖືກຕ້ອງຂອງຮູບພາບນັ້ນ. ຕົວເລກຕົວເຫຼົ່າຕົວນີ້ນີ້ແຫຼະ ທີ່ວ່າເຮົາເອົາຈຳແນກອອກມາເພື່ອມາປະເມີນຈາກ layer 1 ໄປເປັນ layer 2 ດຶງຮູບພາບຕົວນີ້ ແລະ ເຄາະຄ່າຄວາມເປັນໄປໄດ້. ໂດຍການເທຣນພວກນີ້ ມັນຕ້ອງອາໄສເວລາ ແລະ ກໍຄວາມຊຳນານຂອງຄອມພິວເຕີ ແລະ ກໍພາຣາມິເຕີທີ່ເຮົາຕັ້ງຂຶ້ນມາ ເປັນເຊບຕົວນີ້ ມີສີຂຽວ, ສີເຫຼືອງ, ສີຟ້າ ມານອນຢູ່ໃນກຸ່ມນີ້ ຈາກ layer ນີ້ ເຮົາດຶງເຂົ້າມາເປັນຊັ້ນນີ້ ໜຶ່ງຮູບພາບສົມມຸດວ່າໄດ້ 2000 ລ້ານ ແລ້ວກໍ output ອອກມາເລເຢີທີສອງ ເລເຢີທີສາມ ຈຳແນກມັນນ້ອຍອອກມາ ເຮົາຂະຫຍາຍອອກມາວ່າຄວາມເປັນໄປໄດ້ ແລ້ວເອົາສາມສີ່ເລເຢີທີ່ເຮົາສ້າງຂຶ້ນມານີ້ ເພື່ອມາປະເມີນໃຫ້ເປັນໜຶ່ງພາບ. ຢ່າງເຊັ່ນວ່າເຮົາເຫັນໃນພາບນະ ລົດຖີບນະ ມັນມີຂາ ມັນມີພວງ ມັນມີກົງ ມັນມີຫຍັງອອກປະກອບເຂົ້າມານີ້ ໂຄງສ້າງຂອງມັນມາແນວໃດ ເພື່ອໃຫ້ມັນເຫັນນະວ່າ ອັນນີ້ແມ່ນລົດຖີບ ລົດຖີບ. ເພາະວ່າຄຳສັ່ງຕົວນີ້ຈາກເລເຢີນີ້ ມາຈາກເລເຢີນີ້ ແລ້ວມາປະເມີນເປັນຄຳຕອບຕົວນີ້ ຕົວທີ່ວ່າເປັນ output ເນາະ ຄວາມເປັນໄປໄດ້ທີ່ສຸດວ່າຄຳຕອບຕົວນັ້ນມັນແມ່ນຮູບຫຍັງ. ຄອມພິວເຕີ ການເຂົ້າໃຈຂອງເພິ່ນຈະເປັນຫຼັກການໃນແນວນີ້ວ່າ ຂ້ອຍເຂົ້າໃຈຕົວນີ້ ຮູບພາບຕົວນີ້ມັນແມ່ນຮູບພາບລົດຖີບເດີ. ຄຳຕອບອອກມາ ເຖິງແມ່ນວ່າການປະເມີນພວກນີ້ ຄ່າພວກນີ້ຕ່າງໆນີ້ຈະອອກມາວ່າມັນເປັນແນວໃດ ຂຶ້ນກັບການປະເມີນຂອງການຕັ້ງຄ່າພາຣາມິເຕີຂອງເຮົາໃນໂຄງສ້າງໃນການຂະຫຍາດມັນ ຄວາມໃຫຍ່ ຄວາມຕໍ່ເນື່ອງ ຄວາມກວ້າງ ຄວາມຍາວຂອງຮູບພາບນີ້ ລະອອກມາເປັນເລເຢີທີ່ເຮົາເຫັນນີ້ວ່າ ນີ້ມັນແມ່ນຮູບສິ່ງທີ່ຕາຄົນເຮົາເຫັນ ມັນກົງກັນບໍ່? ຢ່າງເຊັ່ນວ່າໃນເລເຢີທຳອິດ ມັນ hidden layer 0.8 0.2 -2 ອັນອາດຈະເປັນຕົວນີ້ກໍມີ ແລະ ເຮົາເອົາເຂົ້າມາໃນ softmax ເພື່ອເອົາຂໍ້ມູນເຫຼົ່ານີ້ ຕົວເລກຄ່າພວກນີ້ແຫຼະ ເຮົາເອົາມາຄິດໄລ່ໃນທາງຄອມພິວເຕີເນາະ ແລ້ວ output ມັນກໍອອກມາ 0.6 0.3 ເຫຼົ່າເລກເຫຼົ່ານີ້ແຫຼະ ມັນຈະເປັນຄຳຕອບວ່າເປັນເປີເຊັນ ຄວາມເປັນໄປໄດ້ຂອງຮູບນັ້ນມັນແມ່ນຮູບໃດ. ຍັງວ່າຫຼັກການຂອງຄອມພິວເຕີໃນການປະເມີນ 100% ແນ່ນອນແລ້ວແມ່ນຮູບລົດຖີບ. ຍົກຕົວຢ່າງຕົວນີ້ ແຮ່ງພາຣາມິເຕີທີ່ເຮົາສ້າງເຂົ້າມາຫຼາຍ ແລະ ມີການ output ອອກໄປ ເພາະວ່າຄ່າຂອງພວກນີ້ມັນຕົວແທນຈະແມ່ນຕົວເລກເນາະ ໃນການເຂົາເອົາໄປໃຫ້ຄອມພິວເຕີຄິດໄລ່ ຄຳຕອບແມ່ນລົດຖີບແນ່ນອນ 95% ແລະ ສິ່ງທີ່ຕາຂອງຄົນເຮົາເຫັນ ກັບສິ່ງທີ່ຄອມພິວເຕີເຫັນ ນັ້ນມັນແມ່ນຕົວເລກ ພວງມາໄລ ເຂົາ ຂາ ໂຄງ ຕົວນີ້ແມ່ນຄ່າ ພວກນີ້ລ້ວນແລ້ວແຕ່ເປັນຄ່າຂອງຕົວເລກ ທີ່ວ່າໃນການຕາຂອງຄົນເຮົາເຫັນ ແລະ ຄອມພິວເຕີເຫັນ ນັ້ນມັນມີຄວາມແຕກຕ່າງກັນ ແລະ ນີ້ຄືສິ່ງທີ່ຄົນເຮົາເຂົ້າໃຈ ແລະ ຄອມພິວເຕີເຂົ້າໃຈ.